ໂຄງການກໍ່ສ້າງເສັ້ນທາງເລກທີ 13 ໃຕ້ ກິໂລແມັດທີ 21 ຫາ 71 ຄືບໜ້າແລ້ວ 21.91%. ວັນທີ 3 ມິຖຸນາ 2026 ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະວິຊາການ ສົມທົບກັບເຈົ້າຂອງໂຄງການກໍ່ສ້າງເສັ້ນທາງ 13 ໃຕ້ ໄລຍະກິໂລແມັດທີ 21 ຫາກິໂລແມັດທີ 71 ລົງຕິດຕາມ ແລະ ຊຸກຍູ້ໂຄງການກໍ່ສ້າງເສັ້ນທາງ 13 ໃຕ້. ມາຮອດທ້າຍເດືອນພຶດສະພາແລ້ວນີ້ ຄວາມຄືບໜ້າໂຄງການໄດ້ 21.91%. ການລົງຕິດຕາມໃນຄັ້ງນີ້ ໄດ້ປຶກສາຫາລືຫຼາຍໜ້າວຽກສຳຄັນ ເພື່ອເຮັດໃຫ້ໂຄງການມີຄວາມຄືບໜ້າຕາມແຜນການ. ພ້ອມນັ້ນ ຍັງໄດ້ຊີ້ນຳບາງຈຸດ ເປັນຕົ້ນແມ່ນ ໜຶ່ງ ຜູ້ຮັບເໝົາກໍ່ສ້າງທາງຕ້ອງຮັບປະກັນຄວາມປອດໄພໃນການກໍ່ສ້າງ, ມີປ້າຍເຕືອນ, ການສັນຈອນທາງໃນໄລຍະລະດູຝົນຕ້ອງລົງລຽນ. ສອງ ຕ້ອງຮັບປະກັນການລະບາຍນ້ຳ ບໍ່ໃຫ້ນ້ຳຖ້ວມຂັງສອງເບື້ອງ. ເວລາຝົນຕົກແຮງ ຕ້ອງເອົາໃຈໃສ່ຈັດຕັ້ງທີມງານລະບາຍນ້ຳໃຫ້ທ່ວງທັນ ເພື່ອປ້ອງກັນບໍ່ໃຫ້ເສັ້ນທາງຖືກຕັດຂາດ.